ຫຼາຍຄົນຄົງຈະເຄີຍເຫັນຮູບ ຫຼື ຄລິບຂອງຄົນທີ່ມາເຮັດວຽກຢູ່ເກົາຫຼີໃຕ້ ແລ້ວຄົງຈະຄິດວ່າ ໂຫ ຊີວິດດີເນາະ ໄດ້ກິນຂອງແຊບໆ ໄດ້ໄປເຊັກອິນບ່ອນງາມໆ. ຂ້ອຍເອງກໍເປັນຄົນໜຶ່ງທີ່ເຄີຍລົງຮູບ ແລະ ຄລິບແບບນັ້ນ, ແຕ່ຄວາມຈິງແລ້ວ ສິ່ງທີ່ທຸກຄົນເຫັນໃນໂຊຊຽວ ມັນເປັນພຽງແຕ່ 10% ຂອງການໃຊ້ຊີວິດຢູ່ພີ້ເທົ່ານັ້ນ. ກ່ອນຈະໄດ້ເງິນເຂົ້າມາແຕ່ລະວອນ ມັນບໍ່ແມ່ນເລື່ອງງ່າຍເລີຍ. ເບື້ອງຫຼັງຮູບງາມໆພວກນັ້ນ ບາງຄັ້ງມັນຄືການນັ່ງກິນຕົ້ມມາມ່າຢູ່ມຸມຫ້ອງຄົນດຽວເກືອບທຸກແລງ. ການອອກໄປກິນຂອງແຊບໆຂ້າງນອກ, ໄປຮ້ານອາຫານດີໆ, ສຳລັບຂ້ອຍແລ້ວ ມັນຄືລາງວັນຊີວິດ ສະເພາະຕອນທີ່ເງິນເດືອນອອກເທົ່ານັ້ນ, ບໍ່ແມ່ນວ່າເຮົາຈະໄປຕະຫຼອດ. ຫຼັງຈາກມື້ນັ້ນແລ້ວ ກໍຕ້ອງກັບເຂົ້າສູ່ໂໝດປະຢັດຄືເກົ່າ. ບາງຄັ້ງກໍຄິດຢູ່ເດ້ວ່າການກິນຕົ້ມໝີ່ທຸກມື້ ມັນກໍບໍ່ໄຫວຄືກັນ, ທັງເບື່ອ ທັງຄິດຮອດອາຫານບ້ານເຮົາ. ຄິດໄປແລ້ວກໍຄິດຮອດຕອນສະໄໝທີ່ຍັງຮຽນວິຊາຊີບ. ຊ່ວງນັ້ນກໍເປັນຊ່ວງທີ່ບໍ່ມີເງິນຄືກັນ. ຈຳໄດ້ດີເລີຍວ່າຕອນນັ້ນມີໝີ່ຢູ່ຫໍ່ໜຶ່ງ, ແຕ່ພວກເຮົາພາກັນໃສ່ຜັກລົງໄປຫຼາຍໆ ເພື່ອໃຫ້ມັນກຸ້ມກັນກິນກັບໝູ່ສີ່ຄົນ. ເຖິງວ່າມັນຊິເປັນຊ່ວງເວລາທີ່ທຸກຍາກ, ແຕ່ບໍ່ຮູ້ວ່າເປັນຫຍັງ ເວລາຄິດຂຶ້ນມາ ມັນຄືມີຄວາມສຸກ ແລະ ອົບອຸ່ນຫຼາຍປານນັ້ນ. ຕອນນີ້ທຸກຄົນຕ່າງກໍແຍກຍ້າຍກັນໄປເຕີບໃຫຍ່, ໂຕເຮົາເອງກໍຕ້ອງມາສູ້ຊີວິດໃນຕ່າງແດນ. ຕົ້ມໝີ່ຖ້ວຍນີ້ໃນເກົາຫຼີ ເຖິງມັນຈະບໍ່ມີໝູ່ນັ່ງກິນນຳສີ່ຄົນຄືເກົ່າ, ແຕ່ຄວາມຊົງຈຳເກົ່າໆມັນເຕືອນສະຕິຂ້ອຍສະເໝີວ່າ ເຮົາເຄີຍຜ່ານຈຸດທີ່ຍາກລຳບາກມາກ່ອນ. ບາງຄັ້ງເຮົາກໍບໍ່ຄວນຕັດສິນຄົນຈາກຮູບພາບພຽງຮູບດຽວ, ເພາະເຮົາບໍ່ສາມາດຮູ້ໄດ້ດອກວ່າເບື້ອງຫຼັງຂອງເຂົານັ້ນຕ້ອງຜ່ານອີ່ຫຍັງມາຫຼາຍໆຢ່າງ. ບາງຄັ້ງການໄດ້ໄປກິນຂອງແຊບໆ, ເຫັນສະຖານທີ່ງາມໆ, ເຂົາກໍອາດຈະຢາກເກັບຄວາມຊົງຈຳດີໆຂອງເຂົາໄວ້ເບິ່ງໃນພາຍຫຼັງກໍເປັນໄດ້.